ງາມຂະໜາດເລີຍ ສູງດີ The Stefano Hotel and Coffee. ມັດຈຳກະແຈຫວາ? ມາສົນໃຈມາຂີ່ທົວ ທຸກຄົນ ໂອ້ໂຫ ໂຮງແຮມພວກເຮົາຢູ່ຊັ້ນ 4 ເນາະ ແຕ່ວ່າຊັ້ນ 4 ມັນກະເປັນຄ້າຍໆກັບຊັ້ນອື່ນເລີຍ. ວ້າ ທຸກຄົນ ຢູ່ລະບຽງຂອງຫ້ອງເຮົາ ຈະເຫັນອັນນີ້ເລີຍເນາະ ຕາເວັນກຳລັງຊິຕົກດິນ ເຫັນເຄເບິນຄາພ້ອມອີກ. ໂຮງແຮມ The Stefano ເນາະ The Stefano. ນີ້ທຸກຄົນ ຫຼັງຈາກເຂົ້າມາແລ້ວກໍຈະເຫັນແວ່ນໃຫຍ່ໆເລີຍເນາະ ກັນໃນຫ້ອງນອນ ຊັນເຊັດທາວຟຸກວັກເນາະ ມີທີວີ ມີແອແບບຝັງຢູ່ຝາເນາະ ແລ້ວກະຕຽງນອນແບບນີ້ ມີຕູ້ເສື້ອຜ້າ ໝໍ້ຕົ້ມນ້ຳ ນີ້ ຫຼຽວອອກໄປນອກເນາະ ຈະເຫັນສະພານກິສປີດເລີຍເນາະ ແລ້ວກະເຫັນຕາເວັນກຳລັງຊິຕົກດິນເນາະ ນີ້ ແລ້ວກະມີໂຕະ ອີ່ຫຍັງ ໂຕະບ່ອນນັ່ງໃຫ້ເນາະ. ໄປ ດຽວເຮົາຈະເຂົ້າມາເບິ່ງໃນຫ້ອງນ້ຳກັນ ປັບແອຈະເປັນຈັ່ງຊີ້. ປ້າ ຫ້ອງນ້ຳກວ້າງດີເດ້ທຸກຄົນ ພຸ້ນນະ ຫ້ອງນ້ຳນະ ມີບ່ອນອາບນ້ຳກວ້າງໆເລີຍເນາະ ເປັນຈັ່ງຊີ້. ແລ້ວກະມີອ່າງລ້າງໜ້າ ໂອເຄເລີຍ ມີແວ່ນແຍງ. ເຮົາຈະນອນຢູ່ນີ້ສອງຄືນເນາະ ຄືນມື້ນີ້ກັບຄືນມື້ອື່ນ ແລ້ວກໍຈຶ່ງຈະໄປນອນໂຊນກາງນະທຸກຄົນ. ນີ້ທຸກຄົນ ຕອນຄ່ຳຄືນຂອງເມືອງຊັນເຊັດທາວຟຸກວັກເນາະ. ໂອ້ ເຂົາເຈົ້າມີໂຊຢູ່ຫັ້ນ ໂອ້ ມີໂຊ ສະພານຈູບກໍປິດໄປແລ້ວເນາະ. ນີ້ພຸ້ນນະ ໂຄດງາມເລີຍເນາະ. ທາງລຸ່ມກໍເປັນງຽບໆ ດຽວເຮົາຈະຍ່າງໄປ Walking Street ທາງໜ້າພຸ້ນເນາະ. ເຮີ້ຍ ທຸກຄົນ ສະບາຍດີ ເຊົ້າວັນຈັນເນາະ ຢູ່ທີ່ເມືອງຊັນເຊັດທາວ. ນີ້ ຕອນນີ້ວ່າ 7 ໂມງລະ ວັນຈັນທີ 13 ເດືອນ 4 ເນາະ ວັນທີ 5 ຂອງການເດີນທາງພວກເຮົາເນາະ. ວ້າວ ບັນຍາກາດໂຄດງາມເລີຍໃນຕອນເຊົ້າ. ໄປ ດຽວເຮົາຈະໄປກິນເຂົ້າກັນ. ນີ້ທຸກຄົນ ບ່ອນກິນເຂົ້າເຊົ້າຂອງໂຮງແຮມເນາະ ຕອນນີ້ ມັນມື່ນເດີ ເຂົາເຈົ້າລ້າງທາງ. ໂອ້ ໄດ້ເຄເບິນຄາເຫັນເລີຍ. ໂອ້ ງາມຂະໜາດເລີຍ ບ່ອນກິນອາຫານ ໜ້າຈະເປັນເຊັດເນາະ ອາຫານເຊົ້າຂອງພວກເຮົາເນາະ.